ນັ່ງເບິ່ງແມ່ກັບລູກຄຸຍກັນກະອົດສົງສານບໍ່ໄດ້ພີ່ນ້ອງເນາະ, ສົງສານທັງສອງແຫຼະ ສົງສານແມ່ ສົງສານແບບວ່າລູກຫັ້ນນະ, ບໍ່ເຄີຍຫ່າງກັນກໍຕ້ອງມາຫ່າງກັນແບບຊີ້ນະພີ່ນ້ອງເອີຍ. ນີ້ແຫຼະຄວາມແບບວ່າເງິນພີ່ນ້ອງ, ຄຳວ່າຢາກໄດ້ຢາກມີເນາະ, ຄືຄົນເຮົາອະ ມັນກະເວລາ 24 ຊົ່ວໂມງເທົ່າກັນແຫຼະພີ່ນ້ອງ, ສິ່ງທີ່ບໍ່ເທົ່າກັນກໍຄືຕົ້ນທຶນຊີວິດພີ່ນ້ອງ, ມັນກໍຕ້ອງສູ້ ກໍຕ້ອງແບບວ່າອົດທົນເອົາເນາະ. ເຮົາເຊື່ອວ່າຫຼາຍໆຄົນກໍເປັນພີ່ນ້ອງ, ຫຼັງຈາກທີ່ແບບວ່າເຮົາແບບວ່າຈາກຄອບຄົວ ຫຼືວ່າຈາກລູກຈາກຫຍັງມາແບບຊີ້ນະ, ໂດຍສະເພາະຜູ້ຍິງພີ່ນ້ອງເນາະ, ກໍຊິມີແບບວ່າຄວາມຄິດຮອດລູກນີ້ຫຼາຍກວ່າຜູ້ຊາຍຢູ່ແລ້ວແບບຊີ້ນະເນາະ. ກະນັ້ນແຫຼະພີ່ນ້ອງ, ກະພະຍາຍາມແບບວ່າໃຫ້ກຳລັງໃຈເຊິ່ງກັນແລະກັນ ສິ່ງທີ່ເຮົາເຮັດໄດ້ແບບຊີ້ນະ. ໜາວແຮງບໍ່ຢູ່ບ້ານນະລູກ? ເຈົ້າຢູ່ບ້ານເຈົ້າໜາວບໍ່ລູກ? ໜາວບໍ່? ເຈົ້າຢາກໄດ້ຫຍັງ? ເຈົ້າຢາກໄດ້ຫຍັງ? ມີຫຍັງລູກຄືຈວດ? ໂອ້ ມັນບໍ່ແມ່ນຈວດ ອັນນັ້ນນະ ຜຸຫາບໍ່? ຜຸບໍ່? ອັນນັ້ນຈວດລູກ. ຢາກເບິ່ງຊະບໍ່? ໂອເຄ ໃຫຍ່ຈັ່ງດິນ. ມັນໄມ່ມີມາ ໄມ່ມີຊື້ມາໃຫ້ ມາຈູດເຮືອນໜຶ່ງ. ເຈົ້າຢາກໄດ້ຫຍັງອີກ? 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 ຂອງຫຼິ້ນຈະພໍລະບໍ່? ໃສ່ຫຍັງລູກ? ອັນໃສ່ແບບໃດລູກ? ໃສ່ຈັ່ງໃດ? ແບບໃດເນາະ?